ຊິໃຫຍ່ຂຶ້ນມາໃໝ່. ຕາຍແລ້ວ ໂຕນີ້ ມາໂຕນີ້ ຫົກ ມັນໃຊ້ໄດ້ແຕ່ຜັກອີ່ຕູນີ້ແຫຼະ. ວ່າມີຫຍັງແດ່ທີ່ຊ່ວຍອັນໂລກກະເພາະໄດ້, ມັນກະຊ່ວຍໃຫ້ເຮົາໄດ້ຫຼາຍຢ່າງ. ແລະ ໜຶ່ງປາໜຶ່ງຫຍັງນີ້ເຮົາກະໃສ່ເນາະ, ອາຫານເຮົານະລົດຄາວ. ໃສ່ຝຸ່ນ ຝຸ່ນຂີ້ຄວາຍ. ນີ້ປຸ້ຍຫາປຸ້ຍ. ຕົ້ນອັນນີ້ມັນໃຫຍ່ແລ້ວ ໂຕນີ້. ສະບາຍດີພີ່ນ້ອງ, ມື້ນີ້ກໍເປັນວັນອາທິດ ເຮົາຊິມາໃສ່ປຸ້ຍ ໃສ່ຝຸ່ນໃຫ້ອັນຕົ້ນກະຈຽບເຮົາ ຫຼາຍໆຕົ້ນ ແລ້ວເຮົາຊິເສຍຫຍ້າໃຫ້ມັນ ເສຍຫຍ້າໃຫ້ບົວລະບັດສາ ໃຫ້ມັນໃຫຍ່ຂຶ້ນມາໃໝ່. ເຮົາປູກແຕ່ດົນແລ້ວເດ້ ອັນນີ້ມັນເກົ່າຕົ້ນໃຫຍ່ ຕົ້ນໃຫຍ່ສູງ ມັນເປັນໝາກສຸດແລ້ວ ເຮົາກໍແຕ່ງຊາວໃຫ້ມັນ ແຕ່ງຊາວໃຫ້ມັນ ໃຫ້ມັນແຕກງ່າມາໃໝ່. ເບິ່ງໝາກມັນນີ້ ແຕ່ໝາກມັນໃຫຍ່ເນາະ ສ່ຳປຸມືນີ້ ແລ້ວກໍຍາວ ຍາວສ່ຳນີ້ ສ່ຳນີ້ແຫຼະ ຍາວນີ້. ແຕ່ນີ້ມັນບໍ່ສົມບູນ ບໍ່ໄດ້ອັນບົວລະບັດຮັກສາມັນແຕ່ດົນແລ້ວ ແຕ່ກໍເຮົາແຕ່ງຊາວແລ້ວ ເຮົາກໍປະລະເລີຍ ເຮົາຂີ້ຄ້ານ ບໍ່ແມ່ນວ່າບໍ່ມີເວລາ ແຕ່ເຮົາຮູ້ສຶກຂີ້ຄ້ານ ກໍເລີຍປ່ອຍໄປຕາມທຳມະຊາດ ບໍ່ໄດ້ອັນຮັກສາມັນ. ແລະ ມື້ນີ້ເຮົາຊິມາຟື້ນຟູໃຫ້ມັນງາມຂຶ້ນ. ເຮົາຊິຈີມດິນນີ້ໃຫ້ມັນພຸໆໆ ເສຍຫຍ້າໃຫ້ມັນນັ້ນນະ. ຈັກຕົ້ນ ຫຼາຍຕົ້ນເຕີບເນາະ ໜຶ່ງ ສອງ ສາມ ໂຕນີ້ມັນຢາກຕາຍແລ້ວ ໂຕນີ້ ສີ່ຕົ້ນ ຫ້າ ໂຕນີ້ ຫົກ ເຈັດ ແປດຕົ້ນ ຫຼາຍຕົ້ນເຕີບ. ອັນນີ້ຜັກອີ່ຕູເນາະ ແມງລັກ ທາງໄທເອີ້ນວ່າແມງລັກ. ອີ່ຕູກໍປູກ ເພາະອີ່ຕູນະເຮົາຊິໃສ່ເວລາເຮົາເຮັດຕົ້ມຈືດຕົ້ມຫຍັງ ເຮົາໃສ່ແຕ່ຜັກອີ່ຕູເນາະ ຜັກຫອມຜັກຫຍັງນະເຮົາໃສ່ບໍ່ໄດ້. ຄັນໃສ່ແລ້ວມັນຮູ້ສຶກມັນຊິເຮັດໃຫ້ອັນ ມີລົມ ມີແກັສໃນທ້ອງ. ເຮົາໃສ່ໄດ້ແຕ່ຜັກອີ່ຕູນີ້ແຫຼະ. ເມື່ອກ່ອນຮອດບໍ່ຮູ້ຊ້ຳວ່າຕົ້ນກະຈຽບຂຽວນີ້ມັນເປັນແບບໃດ ແລະ ມັນຊ່ວຍຫຍັງແດ່. ແຕ່ຂ້າເຮົາເປັນອັນກະເພາະກົດໄຫຼຍ້ອນນີ້ແຫຼະ ຄວາມເຮົາສຶກສາ ຮູ້ມາຈາກໃສ ເຮົາສຶກສານຳຢູທູບນີ້ ວ່າມີຫຍັງແດ່ທີ່ຊ່ວຍອັນໂລກກະເພາະໄດ້ ແບບເຮົາເສີດເບິ່ງໃນຫັ້ນ ມັນມີຄລິບຫຼາຍໆຄລິບເຂົາບອກວ່າກະຈຽບມັນຊ່ວຍຫຍັງແດ່ ມັນຊ່ວຍໃນການອັນລົດແສບທ້ອງໃນທ້ອງເຮົາ ແລ້ວກະມັນຊ່ວຍລະບົບຂັບຖ່າຍ ມັນເຮັດໃຫ້ເຮົາຂັບຖ່າຍໄດ້ດີ ເວລາເຮົາຂັບຖ່າຍອາຈົມອອກມາແລ້ວ ອາຈົມເຮົາມັນຊິເປັນກ້ອນງາມ ນິ່ມ ມັນບໍ່ໄດ້ເປັນກ້ອນແຂງ ມັນກໍຊ່ວຍເຮົາໄດ້ຫຼາຍຢ່າງເນາະ ມັນເຮັດໃຫ້ເຮົາອັນອີ່ມໄດ້ດົນ ກິນກໍແຊບ ແຕ່ເວລາເຮົາກິນອັນນັ້ນ ມັນເປັນເມືອກໆຫັ້ນນະ ຄືແບບອັນຫາງຈໍລະເຂ້ ມັນຄ້າຍໆຫັ້ນແຫຼະ ແລ້ວເຮົາຊິແກງ ຫຼືເຮົາຊິໜຶ້ງກໍໄດ້ ຕົ້ມກໍໄດ້. ເຮົາຕົ້ມມັນບໍ່ແຊບປານໃດ ເຮົາຕົ້ມມັນຊິຈາງ. ຖ້າຢາກກິນແຊບນະ ເຮົາໜຶ້ງເດີພີ່ນ້ອງ ເຮົາໜຶ້ງແລ້ວມັນຊິຫວານໆ ມັນອອກລົດຊາດຊິຫວານໆ ແຊບ ເຮົາໜຶ້ງ. ຜັກອີ່ຕູນີ້ເຮົາໃສ່ ໜຶ້ງປາໜຶ້ງຫຍັງນີ້ເຮົາກໍໃສ່ເນາະ ເຮົາໃສ່ໄດ້ຫຼາຍຢ່າງຢູ່ ຜັກອີ່ຕູນີ້ ມີແຕ່ຜັກອີ່ຕູນີ້ແຫຼະເຮົາ ສາມາດກິນໄດ້ ຜັກຫອມນະ. ແນວອື່ນນະເຮົາກິນບໍ່ໄດ້ ຖ້າກິນແລ້ວມັນຮູ້ສຶກມັນເປັນແກັສໃນທ້ອງ ເປັນລົມເປັນແກັສ ເອື້ອມຕະຫຼອດເວລາ ເຮັດໃຫ້ທ້ອງອືດໄປນຳ. ອີກໂຕນີ້ຖືວ່າມີປະໂຫຍດຫຼາຍຢ່າງຢູ່ ມັນຊ່ວຍໃນການແບບ ມັນຊິເຮັດໃຫ້ອາຫານເຮົານະລົດຄາວ ແລ້ວກະເຮັດໃຫ້ເຮົາກິນອາຫານໄດ້ງ່າຍ ມັນຊິເຮັດໃຫ້ເຮົາບໍ່ເບື່ອອາຫານ. ຊິເສຍຫຍ້າເລີຍ. ເກົ້າ ນີ້ນະ ຕົ້ນໜຶ່ງ ນີ້ຕົ້ນໜຶ່ງ ມັນອັນນັ້ນ ມັນຕາຍ. ຫຍ້າທີ່ເຮົາລົກ ອັນນີ້ເຮົາກໍປະໄວ້ໃນນີ້ແຫຼະ ໃຫ້ມັນຕາຍ ໃຫ້ມັນເປັນປຸຍໃນນີ້ເລີຍ. ເຮົາບໍ່ໄດ້ໃສ່ຝຸ່ນໃຫ້ມັນແຕ່ດົນລະ ມີແຕ່ຫົດນ້ຳໃຫ້ມັນຊື່ໆ ໃສ່ຝຸ່ນໃສ່ຫຍັງ. ອັນນີ້ຂີງເນາະ ຂີງເວລາເຮົາຕົ້ມເຮົາໜຶ້ງນີ້ ເຮົາກໍໃຊ້ໄດ້ ຂີງນີ້ເຮົາກໍໃຊ້ໄດ້ຢູ່. ຂີງນີ້ມັນຊ່ວຍໃນການຜາຍລົມໃນທ້ອງ ເວລາມັນເກີດລົມເກີດແກັສໃນທ້ອງ ເຮົາກໍເອົາຂີງນີ້ໃສ່ໃນອາຫານ. ເວລາທ້ອງເຍີງທ້ອງຫຍັງເນາະ ເຮັດອາຫານເຮົາກໍໃສ່ຂີງນຳ ຊ່ວຍໃນການຖ່າຍລົມ. ຂີງກໍມີປະໂຫຍດຫຼາຍຢ່າງຢູ່. ໃສ່ຝຸ່ນ ຝຸ່ນຂີ້ຄວາຍ ຊື້ມາໄດ້. ເຮົາຊິຫົດນ້ຳກ່ອນ ແລ້ວກໍເອົາປຸຍມາໃສ່. ນີ້ປຸຍຫາປຸຍຂາວ ປຸຍແດງ ເຮົາຊິປະສົມໃສ່ນ້ຳ ເຮົາຫົດໃສ່ເລີຍ. ໃສ່ຫຼາຍປະມານນີ້ ໃສ່ຫຼາຍຈັ່ງມັນຊິຕາຍ. ນີ້ ຕົ້ນອັນນີ້ມັນໃຫຍ່ແລ້ວ ຕົວນີ້ມັນໃຫຍ່ແລ້ວ ຈັກໜ້ອຍກໍໄດ້ເປັນໝາກແລ້ວ ເປັນໝາກກໍຊິໄດ້ເກັບ. ອັນນີ້ຕົ້ນໝາກເຜັດ ເຮົາບໍ່ໄດ້ອັນນັ້ນມາ ຈັກໜ້ອຍເຮົາຊິລົກຖິ້ມ ເຮົາຈົ່ງໄວ້ເຮົາກໍບໍ່ໄດ້ກິນຢູ່ດີ ໝາກເຜັດນີ້.